ເຈົ້າ ສະບາຍດີ ຂໍອະນຸຍາດ ມີຄຳຖາມ ບາງຄຳຖາມເນາະ ກ່ຽວກັບບັນຫາກ່ຽວກັບເລື່ອງສິ່ງເສບຕິດເນາະ. ຄືຜ່ານມາຫັ້ນ ເຮົາກ່ຽວຂ້ອງກັບຢາເສບຕິດນີ້ປະມານຈັກປີ? ປະມານ 2 ປີ. 2 ປີເນາະ. ໂດຍ ໂດຍ. ແລະເຮົາໄດ້ໃຊ້ມາປົກກະຕິບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໃຊ້ປົກກະຕິ ມີແລ້ວກໍເສບ ບໍ່ມີແລ້ວບໍ່ໄດ້ເສບ. ແລ້ວສາເຫດກໍຊິເຂົ້າເຖິງຢາເສບຕິດ ຫຼືວ່າຢາບ້າເນາະ ເວົ້າງ່າຍໆເນາະ ສາເຫດກໍຊິເຂົ້ານີ້ ມັນມາຈາກສາເຫດໃດ ກ່ອນເຮົາຊິເຂົ້າເຖິງຕົວນີ້? ເລື່ອງກິ່ນນີ້ແຫຼະ ເລື່ອງກິ່ນຄວັນ ກິ່ນຄວັນຫຍັງນີ້ນາ. ໂອ້ ໄດ້ແບບໄດ້ກິ່ນເນາະ. ໂດຍ. ໄດ້ກິ່ນຈາກ ວ່າຈະໄດ້ຂໍອະນຸຍາດ ໄດ້ກິ່ນມາຈາກພາກສ່ວນໃດ? ພາກສ່ວນໃນວົງສັງຄົມ ແບບວ່າເຮົາປະສົບການແບບວ່າຢູ່ໃນເຮືອນບໍ່ ແບບມີເດັກນ້ອຍຫຍັງຫັ້ນນາ ເຂົາເຈົ້າມາ ເຮົາກໍບໍ່ຮູ້ເນາະ. ເດັກນ້ອຍມາສູບ ມາເສບ ມາສູບໃນຫ້ອງນ້ຳ ຫ້ອງນ້ຳບໍ່ ໃນເຮືອນຊີ້ນາ. ໂອ້ ແລ້ວເຮົາໄດ້ກິ່ນຕົວນັ້ນເນາະ. ໂດຍ ໂດຍ ຄິດວ່າໄດ້ກິ່ນຕົວນັ້ນແຫຼະ ມາຮູ້ສຶກວ່ານອນບໍ່ຫຼັບ. ນອນບໍ່ຫຼັບເນາະ. ໂດຍ ແບບຕາໃສ ຕາໃສ ນອນບໍ່ຫຼັບວ່າຊັ້ນຊະ. ໂອ້ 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 ແລ້ວຮູ້ສຶກເປັນ ແລະ ພາຍຫຼັງແບບວ່າໄດ້ກິ່ນຊັ້ນແລ້ວ ແບບເຮັດຈັ່ງໃດເຮົາຈຶ່ງໄປເຂົ້າຫຼົງທາງໄປຫາມັນ? ຫຼົງທາງໄປຫາມັນນີ້ບໍ? ໂດຍ ໂດຍ. ຢາກລອງເບິ່ງວ່າມັນເປັນແນວໃດ ຢາກລອງ ຢາກລອງ ຢາກລອງເບິ່ງ ຢາກລອງເບິ່ງເນາະ ຢາກລອງເບິ່ງວ່າຊິເປັນໃດ ຄືຫອມແທ້ວ່າຊັ້ນນາ. ແຕ່ກີ້ເຄີຍຄິດວ່າເຂົາຊົງໂອວັນຕິນຊີ້ເດ ເລີຍວ່າຢາກລອງເບິ່ງວ່າເປັນແນວໃດ ມັນແຊບແທ້ບໍ່ ຄືຫອມແທ້ຊີ້ນາ. ແລ້ວກໍ ແຕ່ຢາກລອງ ຢາກລອງໄປແລ້ວມັນກໍຄິດເລີຍບາດນີ້ຫັ້ນນາ. ຄິດເລີຍ ຄິດບໍ່ແລ້ວບໍ່ຖືວ່າມີເງິນກໍຢາກໄປຊື້ຢູ່ບາດນີ້ຫັ້ນ ຄືວ່າຄັກນາ. ແບບວ່າເອົາຕົວນີ້ເຂົ້າໄປແລ້ວແບບອາລົມກໍອາລົມຂັນ ມີເຫື່ອມີແຮງ ເຮັດວຽກມີແຮງ ໃຜເວົ້າກໍບໍ່ໄດ້ຢາກຮ້າຍ ຫົວເສີຍ. ໂອ້ ອາລົມຂັນ ເຮັດວຽກເຮັດງານກໍຄັກ. ບັດໝົດແລ້ວບາດນີ້ ບໍ່ໄດ້ສູ້ວ່າຊັ້ນຊະ ບໍ່ໄດ້ຫຼິ້ນ. ແລ້ວນອນຢາກຮ້າຍ ເວົ້າແນວກໍຢາກຮ້າຍ. ແຕ່ວ່າຄັນແບບໝົດລິດມັນແລ້ວ ແມ່ນອາການໄປແນວໃໝ່ໂລດ ຫງຸດຫງິດ ຢາກຮ້າຍ ອາການທາງໃໝ່. ຄັນວ່າໄດ້ເຮັດໄດ້ອັນນັ້ນແຫຼະ ຖືວ່າຄືເກົ່າ ໃຈດີ. ໃຈດີເນາະ ໃຈດີ ຍ່າງກະດຸ ນອນບໍ່ຫຼັບ. ຖືວ່າສະຕິເຮົາຍັງມີຢູ່ ບໍ່ທັນເຖິງຂັ້ນແບບຫຼາຍຫຍັງ. ຍັງບໍ່ເຖິງຂັ້ນ ຍັງບໍ່ເຖິງຂັ້ນ ຖືວ່າພຽງແຕ່ທົດລອງຊື່ໆ ແຕ່ວ່າຍັງຄິດຮອດຄິດເຖິງຫັ້ນນະ. ວ່າຊັ້ນຊະ. ຜ່ານມາເຮົາຄິດບໍ່ວ່າຢາກອອກຈາກມັນ ເຄີຍຄິດ? ໂອ້ ຄິດຢາກອອກ ແຕ່ວ່າຈັກເຮັດໃດຈຶ່ງຊິອອກໄດ້ ຈັກໃດຈຶ່ງຊິອອກໄດ້ເນາະ. ຢາກອອກ ມີເງິນຢູ່ ຫາກອົດບໍ່ໄດ້ ຍັງຄິດຢູ່ຫັ້ນນະ ຈັກຊິເຮັດໃດຈັ່ງຊິອອກ ຢາກອອກຢູ່ ບໍ່ແມ່ນວ່າບໍ່ຢາກອອກ ແຕ່ວ່າອອກບໍ່ໄດ້ເນາະ. ໂດຍ. ແລະດຽວນີ້ຫັ້ນ ຖືວ່າເຮົາອອກຈາກຕົວນັ້ນແລ້ວເນາະ? ໂດຍ. ອອກແລ້ວເນາະ? ອອກແລ້ວ. ອອກໄດ້ປະມານນັ້ນຈັກວັນແລ້ວ ພໍຮູ້ບໍ່? ໂອ້ ປະມານ 10 ກວ່າວັນນີ້ແຫຼະ. 10 ກວ່າວັນເນາະ. ແມ່ນ. ຖືວ່າບໍ່ຄິດຫຍັງ ບໍ່ຄິດຫຍັງນະ. ໄດ້ຍິນກິ່ນນະ ກໍຈົນເວົ້າຂໍໂທດນະ ຍັງຮາກອອກນະ ໄດ້ຍິນເຫັນເຂົາເຮັດ ແລ້ວກໍຄັ້ງນີ້ຮາກແລ້ວ ເວົ້າຂໍໂທດ ຮາກອີ່ຫຼີ. ໄດ້ຍິນກິ່ນນັ້ນກໍຮາກແບບເປັນເບື່ອ. ໂອ້ ແຕ່ເກົ່ານີ້ຫອມນີ້ແຫຼະ ຫອມຊັ້ນແຫຼະ ຈົນວ່າເຖິງຂັ້ນຢາກລອງ ຈົນໄດ້ລອງວ່າຊັ້ນຊະ ຈົນໄດ້ຕົວຈິງ. ກິ່ນຫອມ ດຽວນີ້ເບື່ອ. ກິ່ນມັນຄ້າຍໆແບບໃດ? ຄ້າຍຄືໂອວັນຕິນ. ຄ້າຍຄືໂອວັນຕິນ. ໂດຍ. ກິ່ນຢາຕົວນັ້ນ. ຄືໂອວັນຕິນຫອມ ອັນນັ້ນແຫຼະຢາກລອງ. ຄ້າຍຄືໂອວັນຕິນເນາະ. ຖ້າວ່າລອງແລ້ວມັນບໍ່ດີ ແລ້ວກໍເລີຍຢາກຕັດໃຈອອກ ແຕ່ວ່າຍັງຄິດຮອດຄິດເຖິງ. ຂໍໂທດ ເວລາເຮົາກິນຢາເລີກສິ່ງເສບຕິດນີ້ ກິນເຂົ້າໄປແລ້ວມີອາການຈັ່ງໃດ? ມີອາການຮາກ ຮາກແທ້ຮາກວ່າ ທັງຮາກທັງຖອກທ້ອງ. ທັງຮາກທັງຖອກທ້ອງເນາະ. ໂດຍ. ກິນເຂົ້າໄປປະມານຈັກນາທີມັນຮາກມັນ? ປະມານ 30. ປະມານ 30 ນາທີເນາະ. ເບື້ອງຕົ້ນ 30 ນາທີ ຫຼືຊົ່ວໂມງໜຶ່ງ ແຄ່ມື້ນີ້ເຮົາບໍ່ໄດ້ຕັ້ງນາທີ ບໍ່ຄິດວ່າມັນຊິຮາກອອກໄປຊັ້ນນະ ບໍ່ຮູ້ສຶກວ່າມັນຊິຮາກ ຍັງບໍ່ຮູ້ອາການເດ້. ແລ້ວອາການແບບຮາກກັບຖ່າຍນີ້ ມັນຮາກຈັກວັນ ປະມານຈັກວັນ? ປະມານ 2 ວັນ ມື້ທຳອິດ. ປະມານ 2 ວັນບໍ່? ຖ່າຍນີ້ເຮົາຖ່າຍຕະຫຼອດ ແຕ່ວ່າບໍ່ແມ່ນຖ່າຍແບບເຈັບທ້ອງນີ້ນະ ແບບຖ່າຍເປັນນ້ຳເປັນຫຍັງນີ້ແຫຼະ. ເທື່ອຖ່າຍຕະຫຼອດ. ຖືວ່າກາຍ 2 ວັນໄປແລ້ວກໍບໍ່ຮາກບໍ່ຖ່າຍ. ອີກ 2-3 ວັນມາອີກ ກິນອີກກໍຮາກອີກ. ແຕ່ວ່າບໍ່ຮຸນແຮງ ແຕ່ເບື້ອງຕົ້ນ. ມີແຕ່ເບື້ອງຕົ້ນມັນຮາກແຮງຖ່າຍແຮງເນາະ. ແມ່ນ. ແຕ່ຢູ່ທຳມະດາຢູ່ໃນຖົງໜຶ່ງມີ 10 ຊອງເນາະ. ແມ່ນ. ເຮົາກິນໝົດຈັກຊອງຫັ້ນ? ປະມານແປດນີ້ແຫຼະ. ປະມານແປດເນາະ. ແປດຊອງແຫຼະ. ປະມານແປດຊອງ. ຄິດວ່າຊິກິນເບິດ 10 ແຕ່ຍັງເກົ້າ ຈົ່ງໄວ້ວ່າຊິໄວ້ໃຫ້ໝູ່ກິນຕໍ່. ໂອ້ ຖືວ່າອັນແບບ ເຮົາຈົ່ງໄວ້ແບບ ຈົ່ງໄວ້ວ່າຢາກໃຫ້ມັນຜູ້ທີ່ວ່າລູກຫຼານເນາະ ລູກຫຼານຢາກວ່ານີ້ ກູກິນອັນນີ້ ກູອັນນັ້ນໄດ້ ກູເຊື່ອ ກູລອງເບິ່ງ. ໂອເຄ ໄວ້ໃຫ້ໝູ່ລອງເນາະ. ໄວ້ໃຫ້ລູກໃຫ້ຫຼານເບິ່ງວ່າໂຕນີ້ ກູຢາໂຕນີ້ ກູອອກໄດ້ ກູເບື່ອໄດ້ ຍ້ອນໂຕນີ້ ຢາອັນນີ້ ແລະຍັງຫໍ່ໜຶ່ງເນາະ ແຕ່ຊິເມືອໃຫ້ລູກໃຫ້ຫຼານຫັ້ນນະ ທົດແຄກວ່າ ທົດລອງວ່າມັນເປັນແນວໃດນະ. ຂໍໂທດ ອັນ ຄືຜ່ານມາເຮົາກໍໄດ້ປະກອບອາຊີບເຮັດຂ້າລາຊະການຫຍັງແດ່ບໍ່? ລາຊະການບໍ່ ອາຊີບພະນັກງານແມ່ພິມແຫຼະ ກະເທື່ອແລ້ວກະຄູເນາະ. ແລະ ອັນສາເຫດທີ່ວ່າເຮົາອອກຈາກອັນເປັນຂ້າລາຊະການນີ້ ກະມັນຊິກ່ຽວພັນເຖິງເລື່ອງບັນຫານີ້ບໍ່? ກະບໍ່ກ່ຽວພັນ ໜຶ່ງມາກະເລື່ອງພະຍາດແຫຼະ ເນື່ອງຈາກວ່າເຮົາທົດລອງໂຕນີ້ແຫຼະ. ເນື່ອງຈາກເຮົາທົດລອງໂຕນີ້ອີກ ບາດນີ້ຫຼັງຈາກເຮົາທົດລອງໂຕນີ້ເຂົ້າໄປແລ້ວ ສຸຂະພາບມັນກໍຊິແຕກຕ່າງ ແຕ່ເກົ່າສຸຂະພາບເຮົາກໍປົກກະຕິ ມັນຊິເປັນ ຫຼັງຈາກເຮົາທົດລອງໂຕນີ້ເຂົ້າໄປແລ້ວ ມັນກໍຊິເປັນປົກກະຕິເນາະ ຮ່າງກາຍຂອງເຮົາ ຫຼືສຸຂະພາບຂອງເຮົາ ແລ້ວມັນເປັນໄປທຸກທີ່ເລີຍເດ້ບາດນີ້. ກໍເລີຍວ່າຕັດສິນໃຈໄປບຳເບັດຊະດີກວ່າ. ແລ້ວເວລາເຮົາອີ່ສັງຂຶ້ນໄປສອນນັກຮຽນ ມັນກໍບໍ່ມີອາການຫງຸດຫງິດບໍ່ ຫຼືວ່າຈັ່ງໃດ? ໂອ້ຍ ກໍຫງຸດຫງິດແລ້ວແຫຼະ ບໍ່ເຄີຍຕີນັກຮຽນກໍຕີຫັ້ນແຫຼະເນາະ. ອໍ ໂອ້ ກໍຍ້ອນຕົວນັ້ນເນາະ. ຄັນວ່າໄດ້ອັນ ໄດ້ດົມໄດ້ກິນໄດ້ອີ່ມແນວນີ້ກະຖືວ່າເບິດມື້ແລ້ວ. ອາລົມຂັນ ຫົວເລີຍ. ນັກຮຽນນີ້ໄດ້ 10 ຕະຫຼອດ. ເດີ. ອັນເນາະ ຂໍໂທດຫຼາຍໆ ເຮົາເຮັດຈັ່ງຊີ້ບໍ່ແມ່ນເປັນການວິຈານ ເພາະວ່າໜຶ່ງ ເຮົາກໍຢາກໃຫ້ສັງຄົມເນາະ ຜູ້ທີ່ມີບັນຫາເນາະ ຫຼົງຜິດໄປແລ້ວກໍຢາກໃຫ້ອັນ ວ່າຈະໄດ້ຫາຊ່ອງທາງເນາະ ເພື່ອແກ້ອະນາຄົດ ໃຫ້ຫຼຸດພົ້ນຈາກການເປັນຂ້າທາດຂອງສິ່ງເສບຕິດເນາະ. ໂດຍ. ແລະສຳລັບເຈົ້າເອງເນາະ ກະເຄີຍມີປະສົບການ ແລະຢາກມີຄຳຄິດຄຳເຫັນຕໍ່ຜູ້ທີ່ວ່າຍັງອີ່ຫຍັງເລີຍ ຫຼົງທາງ ຫຼືອອກບໍ່ໄດ້ ມີຄຳຄິດຄຳເຫັນຫຍັງບໍ່ ຕໍ່ວ່າກ່ຽວກັບບັນຫາດັ່ງກ່າວນະ? ມີຄຳຄິດຄຳເຫັນ ກະມີແຕ່ວ່າແຄ່ຢາຊອງດຽວອັນນີ້ແຫຼະ ຊິໄປອັນເຜີຍແຜ່ວ່າຍ້ອນໂຕນີ້ແຫຼະ ທີ່ວ່າພາໃຫ້ເບື່ອໃຫ້ອອກໄດ້. ກໍຊິນຳພາເອົາໄດ້ເລີຍເປັນແບບຢ່າງໃຫ້ລູກຫຼານຫັ້ນນະ. ແລ້ວຍ້ອນໂຕນີ້ ຖືວ່າຊີວິດຫຼົງທາງໄປປະມານ 2-3 ປີ ຖືວ່າດຽວນີ້ຫັ້ນສະຫວ່າງແລ້ວເນາະ. ສະຫວ່າງແລ້ວ ສະຫວ່າງແລ້ວ ບໍ່ມືດແລ້ວເນາະ. ໂດຍ. ຜ່ານມາມີແຕ່ຫ້ວຍ ຍາມໃດກໍຂຶ້ນສະຫວັນຕະຫຼອດ. ໂອ້ຍ ບໍ່ເວົ້າ. ເອົາ ກໍຂອບໃຈເນາະ ຍາມໃດກໍເຮົາຫາກໄດ້ອອກຈາກເສັ້ນທາງທີ່ມືດມົນເນາະ ຫຼືວ່າເປັນຂ້າທາດຂອງສິ່ງເສບຕິດ ແລ້ວກໍຂໍໃຫ້ຄອບຄົວຫັ້ນຈະເລີນເນາະ ຫາເງິນຫາທອງ ໃຫ້ເປັນຄອບຄົວທີ່ວ່າປອດສິ່ງເສບຕິດເນາະ. ຂໍຂອບໃຈຫຼາຍໆ. ເຈົ້າ ນ້ອງເອງ.